ນະຄອນຫຼວງໜາວແລ້ວເດີພີ່ນ້ອງ. ມື້ນີ້ໄປແລ່ນຢູ່ບຶງທາດຫຼວງມາ ມີໝອກຂຶ້ນລະໃດ໋. ບໍ່ອີ່ຫຼີ ຢູ່ນະຄອນຫຼວງນີ້ບໍ່ໄດ້ເຫັນງ່າຍໆໄດ໋ໝອກຂຶ້ນນີ້. ແລ້ວກໍເປັນມື້ແລກຂອງປີທີ່ມີຄວັນອອກປາກ ອາຍຂອງຄວາມໜາວຫັ້ນແຫຼະ. ບໍ່ຮູ້ວ່າຢູ່ໃນວິດີໂອພວກເຈົ້າເຫັນບໍ່ ສະໄໝຕອນຍັງນ້ອຍນີ້ ຂ້ອຍມັກຮາໃຫ້ຄວັນອອກປາກແບບນີ້ຕະຫຼອດ. ແນວໃດກໍມາແລ່ນຢູ່ບຶງທາດຫຼວງ ແລະດຽວຊິພາເລາະອ້ອມບຶງທາດຫຼວງເລີຍເດີ. ເສຍແຕ່ຢ່າງດຽວ ເຂົາເຈົ້າປ່ອຍໃຫ້ຫຍ້າມັນຂຶ້ນສູງ ແລ້ວກໍຮົກໄປເລີຍ. ຖ້າເປັນວັນເສົາວັນທິດນີ້ ຄົນຈະມາຫຼາຍເປັນພິເສດ ເປັນມື້ພັກມື້ຜ່ອນແດ່. ບາງຄົນກໍພາລູກພາຫຼານມາເຮັດກິດຈະກຳຄອບຄົວ, ບາງຄົນມາຍ່າງຫຼິ້ນ ແລ້ວກໍນັ່ງແຄມປິງ ກິນກາເຟ ກິນເຂົ້າຍາມເຊົ້າ. ທຸກໆມື້ຂ້ອຍກັບໝາຂ້ອຍກໍຊິມາແລ່ນເລີ່ມຕົ້ນແຕ່ຈຸດນີ້ແຫຼະ. ຖ້າເປັນວັນເສົາວັນທິດກໍຊິມີໂຊຮູມລົດ ເອົາລົດມາໂຊ ແລ້ວກໍຊິມີພວກຮ້ານຄ້າຕ່າງໆ ຮ້ານກາເຟ ຮ້ານນ້ຳ ຮ້ານເຂົ້າຈີ່ ຮ້ານຂາຍໝາກໄມ້ ແລ້ວກໍພວກຮ້ານຂາຍແນວກິນຍາມເຊົ້າຫັ້ນແຫຼະ. ມີຫຼາຍຮ້ານໄດ້ຕັ້ງລຽນກັນໄປຍາວເຕີບ. ບາງຄັ້ງບາງຊ່ວງກໍຊິມີບູດກ່ຽວກັບກິລາມາ ເຊັ່ນວ່າຈັດງານແລ່ນ, ຄວາມວ່າຮ້ານຫຼາຍເກືອບເປັນຕະຫຼາດແຫ່ງໜຶ່ງໄປແລ້ວ. ແລ້ວມັນກໍຊິມີຢູ່ໂຊນໜຶ່ງທີ່ເຂົາເຈົ້າອ້ອມຜ້າດຳໄວ້ ທີ່ກຳລັງກໍ່ສ້າງຢູ່. ໂຕນີ້ແມ່ນເຂົາເຈົ້າກຳລັງຈະເຮັດຕະຫຼາດກາງຄືນບຶງທາດຫຼວງ. ຖ້າວ່າຍ່າງກາຍບ່ອນຮ້ານຄ້າຫັ້ນມາ ແລ້ວກໍບໍ່ມີຫຍັງເລີຍ, ກໍມີແຕ່ຍ່າງອ້ອມບຶງທາດຫຼວງນີ້ປົກກະຕິເລີຍ. ອາກາດຍາມເຊົ້ານີ້ດີ ດີຂະໜາດ, ແສງແດດອ່ອນໆ ອາກາດເຢັນໆ ລົມພັດເຢັນດີຂະໜາດ. ແມ່ນໃຜມັກມາຍ່າງ ມັກມາແລ່ນຍາມເຊົ້ານີ້ ພວກເຈົ້າເຊື່ອບໍ່ວ່າຊ່ວຍເຮັດໃຫ້ອາລົມດີຂຶ້ນເລີຍໃນລະຫວ່າງມື້ນະ, ແລ້ວກະເຮັດໃຫ້ຮູ້ສຶກມີພະລັງໃນການເຮັດວຽກໄດ້. ແຕ່ວ່າຄືຊິບໍ່ແມ່ນຂ້ອຍກັບໝາຂ້ອຍ ເພາະວ່າມາແລ່ນທຸກມື້ໄດ໋ຍາມເຊົ້າແບບນີ້, ແຕ່ວ່າກັບໄປກະຢາກນອນຄືເກົ່າ. ເວົ້າຫຍອກຊື່ໆ ມັນກະດີຫັ້ນແຫຼະ. ເຖິງແມ່ນວ່າມັນຊິຮອດຍາມໜາວແລ້ວ ແຕ່ມັນກະໜາວແຕ່ຕອນເຊົ້າໄດ໋ ຢູ່ນະຄອນຫຼວງນີ້ນະ. ສວຍໆໄປນີ້ບໍ່ໄດ້ໜາວເດ້ ຮ້ອນຄືເກົ່າ. ແນວໃດກະຢ່າເດີ ໄປໃສມາໃສກະພົກເສື້ອກັນໜາວໄປນຳ, ດູແລສຸຂະພາບເດີ, ອອກກຳລັງກາຍແດ່ ດຽວຈັກໜ້ອຍຊິເປັນຫວັດບໍ່ສະບາຍໄປ.